ອ້າວ ໜຶ່ງຄັ້ງ ສອງຄັ້ງ ສາມຄັ້ງ ໂອເຄ ຖ້າພ້ອມແລ້ວ ຊ່ວຍກັນເດີ ອ້າຍນ້ອງກັນເດີ. ຄັກບໍ່ເມື່ອກີ້ນີ້? ຄັກແຮງເນາະ. ອ້າຍໂຈ້ ອ້າຍໂຈ້ເຄີຍເຫັນບໍ່? ເຫັນ. ເຄີຍເຫັນ. ຮູ້ຈັກເພິ່ນບໍ່? ບໍ່ຮູ້ຈັກ ແຕ່ວ່າເຄີຍເຫັນເນາະ. ເຫັນແຕ່ ເຫັນແຕ່ລົດ. ເຫັນລາວນຳ ເຫັນລາວສະແດງ. ອັນນີ້ຢູ່ຫ້ອງໃດລະ? ປ.5. ປ.5 ເບິດຫວານີ້ ນີ້ ປ.3. ປ.3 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 ປ.2 ອັນນີ້ ປ.ຫຍັງ? ປ.5. ປ.5. ຄືບໍ່ມີປ້າຍເສື້ອຊັ້ນນະ? ຫຶ? ບໍ່ມີ. ມາຫາດ້ວຍຄວາມຫວັງ. ເອົາ ເຂົ້າມາ ເຂົ້າມາ. ຢູ່ຫ້ອງໃດນີ້? ຢູ່ຫ້ອງໃດ? ປ.2. ຂຽນຊື່ຕົວເອງເປັນບໍ່? ເປັນເນາະ. ໂອ້ ເກັ່ງໆ. ຄືບໍ່ມີປ້າຍເສື້ອນີ້ ປ.ຫຍັງ? ປ.4. ປ.4. ປ.2. ຊື່ຫຍັງ? ໃບເຟີນ. ຮຽນເກັ່ງບໍ່? ຮຽນເກັ່ງຢູ່. ອັນນີ້ເດ ຊື່ຫຍັງ? ນັດດາ. ລັດດາ. ລັດດາ. ຢູ່ ປ.2. ຂຽນຊື່ຕົວເອງເປັນບໍ່? ຢູ່ ປ.2 ນີ້ ເປັນ. ຂຽນວ່າຈັ່ງໃດ ລັດດາ? ຮະ? ຂຽນຈັ່ງໃດ? ນ ນົກ ຈ້ຳເມັດ ລ ລິງ ໄມ້ກັນ ດ ເດັກ ດ ເດັກ ສະຫຼະອາ. ອັນນີ້ຊື່ຫຍັງກໍ ໃບເຟີນເນາະ. ຂຽນຊື່ໝູ່ເປັນບໍ່? ເບິ່ງເອົາຢູ່ ບໍ່ເປັນ. ຂຽນຈັ່ງໃດຊື່ໝູ່? ບໍ່ຂຽນເປັນ. ຮະ? ບໍ່ເປັນ. ຊື່ຫຍັງ? ຟ້າໃສ. ຮະ? ຟ້າໃສ. ຟ້າໃສ. ຂຽນຊື່ລັດດາເປັນບໍ່? ເປັນ. ຂຽນຈັ່ງໃດ? ລ ລິງ ໄມ້ກັນ ດ ເດັກ ດ ເດັກ ສະຫຼະອາ. ອັນນີ້ເດ ຂຽນຊື່ໃບເຟີນເປັນບໍ່? ສະຫຼະໄອ ໄມ້ມ້ວນ ບ ແບ້ ສະຫຼະເອ ຟ ໄຟ ສະຫຼະອີ ແລ້ວກະອັນ ນ ນົກ. ເກັ່ງ ເກັ່ງ ເກັ່ງແທ້ນີ້. ຊື່ຫຍັງ? ຈີນາ. ຮະ? ຈີນາ. ຈີນາ ຫຼື ແສງວິໄລຕິຫວາ? ຂຽນເປັນບໍ່? ຂຽນຊື່ຕົວເອງເປັນບໍ່? ຢູ່ ປ.2 ຢູ່ໂຮງຮຽນດອນນົກຂຸ້ມເນາະ. ເກັ່ງ ເກັ່ງ. ອັນນີ້ແມ່ນເອື້ອຍໃຫຍ່ ປ.5 ໃຫຍ່ສຸດຢູ່ນີ້. ຂຽນຊື່ຕົວເອງເປັນຢູ່ຕິ? ເປັນ. ຊິຂຶ້ນ ມ.1 ແລ້ວເນາະ. ຊື່ຫຍັງ? ຊື່ແປ້ງ. ຊື່ແປ້ງ ຫຼື ເພັດມະນີ ຢູ່ ປ.5. ຊື່ຫຍັງ? ສາຍຝົນ. ສາຍຝົນ. ນີ້ເດ້ ນີ້ເດ້ ຊື່ຫຍັງ? ປ.4. ຢູ່ ປ.4 ກັບ ປ.5 ນີ້ ອ້າຍເຫັນຄືວ່າເຂົ້າຫ້ອງດຽວກັນຫວາ? ບໍ່ລະ ຢູ່ ປ.5. ມັນຕິດກັນຢູ່ຫັ້ນເນາະ. ປ.4 ກັບ ປ.3 ມັນຢູ່ນຳກັນ. ປ.4 ກັບ ປ.3 ຢູ່ນຳກັນ ຢູ່ຮຽນນຳຫ້ອງດຽວກັນເລີຍ. ຊື່ຫຍັງ? ສອງຄົນ. ສອງຄົນ. ສອງຄົນນີ້ແຫຼະ ສອງຄົນນ້ອງຫັ້ນແຫຼະ ບໍ່ເຫັນ ບໍ່ມີປ້າຍເສື້ອ. ເອມ ມີ້. ເອມມີ້. ນີ້ເດ ນານາ. ໂດຍ ເມຈິດ. ເມຈິດ. ປ.3. ປ.3 ປ.5 ປະສົມປະສານ. ບໍ່ຕ້ອງເອົາໄປເຄ່ຍຫຍ້າເດີ ເຄ່ຍຫຍ້າແຕກໄດ໋. ແຕກແລ້ວ ເອົາໄປແຕກຈັກຕົນລະ. ອັນນີ້ແມ່ນເຮືອ ຫຼືນ້ຳ ອັນນີ້ນະ? ເຮືອ. ເຮືອ. ແຮງໝົດ. ເບິ່ງແຕ່ເຮືອ ເບິ່ງແຕ່ເຮືອກໍຮູ້ວ່າໃຊ້ພະລັງງານຫຼາຍປານໃດ. ຮ້ອນບໍ່? ເຫື່ອແຕກປານນີ້ເນາະ. ໂອເຄ. ຢູ່ຫ້ອງໃດນີ້ນະ? ປ.2. ຂຽນຊື່ຕົວເອງເປັນຢູ່ຕິ ປ.2? ຊື່ອາເລັກ. ອ້າຍຈົວຢູ່ວັດໃດ? ດອນນົກຂຸ້ມນີ້ເນາະ. ອ້າຍ າຈົວຢູ່ຫ້ອງໃດ? ປ.5 ໂອ້ ໃກ້ຊິເຂົ້າ ໃກ້ຊິຂຶ້ນແລ້ວເນາະ ຂຶ້ນ ມ.1 ໄປຮຽນຢູ່ໃສ? ກະຈະສິກ ແລ້ວກະໄປຮຽນ ສນ. ໂອ້ ອັນນີ້ຊື່ຫຍັງນີ້? ໄອ້ຄົນຫຼໍ່ນີ້ ຄົນຫຼໍ່ ໂອ້ຍ ບໍ່ໄດ້ ບໍ່ໄດ້ ຊື່ຫຍັງ? ຊື່ລະເບີດ ຊື່ແທ້ຊື່ເທວາ. ຮະ? ຊື່ລະເບີດ. ເປັນຫຍັງໝູ່ຈຶ່ງໃຫ້ສາຍາວ່າລະເບີດ? ຊື່ບອມ. ຮະ? ຊື່ບອມ. ຢູ່ໂຮງຮຽນນີ້ຜູ້ໃດຜູ້ງາມກວ່າໝູ່? ນາງໃດ? ຍັງບໍ່ຮູ້. ຜູ້ໃດຜູ້ງາມກວ່າໝູ່? ຜູ້ໃດຊື່ແປ້ງ? ນີ້ຫວາ? ບໍ່ມີຫຍັງງາມຈັກໜ່ອຍ. ບໍ່ມີຫຍັງງາມຈັກໜ່ອຍ. ບໍ່ຍອມ ຫ້ອງດຽວກັນ. ບໍ່ຍອມ ຫ້ອງດຽວກັນ. ລະຜູ້ໃດຫຼໍ່ກວ່າໝູ່ບັດນີ້ແປ້ງ? ບໍ່ມີຈັກຄົນ ຮຽນ ບໍ່ມີຈັກຄົນ ຮຽນປຶກໆ. ມັນປຶກກວ່າໝູ່ເລີຍນະ. ໃຜປຶກ? ຕາຍ ຕົວເອງທີ 10 ປາຍ ເຂົາເລີຍທີ 5 ທີ 6. ໃຜທີ 10 ປາຍ? ນັກຮຽນມີຈັກຄົນ? ເຈັດ. ເຈັດຄົນ. 17 ໂຕ ນ້ອງໂຕໄດ້ທີຫຍັງ? ທີ 17. ບໍ່. ທີ 16. ເຮົາໄດ້ທີ 14. ທີ 14 ໂອ້ ໃຜໄດ້ທີ 17? ຈຸກ ເຮີ້ຍ ໄອ້ຈຸກ ໄອ້ຈຸກ ເຮີ້ຍ ໄອ້ຈົວ ໄອ້ຈົວ ເຂົາວ່າໄອ້ຈົວໄດ້ທີ 17 ແມ່ນບໍ່? ໃຜ? ເຂົາເຈົ້າວ່າໄອ້ຈົວໄດ້ທີ 17. ແມ່ນ ແມ່ນ ແມ່ນ. ແມ່ນ. ເປັນຫຍັງ ຂາດໂຮງຮຽນບໍ່ ຫຼືວ່າຈັ່ງໃດ? ຂາດໂຮງຮຽນ. ຂາດໂຮງຮຽນ. ແມ່ນ. ເປັນຫຍັງ ຄາພາລະກິດຫວາ ຈຶ່ງບໍ່ໄດ້ມາ? ຄາພາລະກິດໃຫຍ່ຫຼາຍ ໃຫຍ່ຫຼວງ ໜັກຫົວ. ຢູ່ຫ້ອງ ປ.5 ເນາະ ປີໜ້າໄປເຂົ້າຢູ່ໃສ? ປີໜ້າ ມ.1 ເຂົ້າຢູ່ໃສ? ບໍ່ຮູ້ເທື່ອ. ຜູ້ໃດກວດຫື? ຊື່ຫຍັງ? ມັກກວດຫວາ? ໂຕປ່ວນຫວານີ້? ໂຕປ່ວນຢູ່ໂຮງຮຽນປະຖົມດອນນົກຂຸ້ມຫວາ? ໂອ້ ລະມັກກວດຜູ້ຍິງ ຜູ້ຊາຍລະກໍກວນ ເມື່ອກີ້ລະກວນອ້າຍນີ້ນະ. ຢູ່ຫ້ອງໃດລະນີ້? ປ.3 ໂຕບັກໃຫຍ່ຄືຮຽນຊ້າແທ້. ເປັນຫຍັງຄືຮຽນຊ້າແທ້? ຫຍັງນີ້ນະ? ໄດ້ໂຕຫຍັງ? ໂຕໝາ ໂຕໝາຊະບໍ່ນີ້ນະ? ອັນນີ້ກໍໝາ ອັນນັ້ນໄດ້ຫຍັງ? ດາບ ອັນນີ້ເດ? ເອົາບັກບານອ້າຍມາໄວ້ພີ້ເດີ.